ໄດ້ບໍ່? ໄດ້ຢູ່ເນາະ ລອງເບິ່ງດູ. ສະແດງວ່ານ້ຳມັນແຫ້ງໂຕນີ້. ໂອ້ ເຮີ້ຍ ເຮີ້ຍ ລົງບໍ່? ໂອ້ຍ ໂອ້ຍ ສະປອງ. ຕາຍ ຕາຍແທ້. ໂອ້ ມັນບໍ່ໄດ້ຍ້ອນຫຍັງບໍ່? ຍ້ອນວ່າມັນຂີ້ຕົມນີ້ນະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນເຊົ້າເລີຍທຸກຄົນ. ມື້ນີ້ຝົນຕົກຕາມເຄີຍ ບໍ່ພາກັນໄດ້ໄປກຣີດຢູກກຣີດຢາງ ບໍ່ພາກັນໄດ້ໄປໃສເລີຍທຸກຄົນ. ຕອນນີ້ກໍຍັງຕົກຢູ່ທຸກຄົນເນາະ ຕົກຕັ້ງແຕ່ເມື່ອຄືນນີ້ນະ. ມີນາຟ້າວແລ່ນໄປຢອດຢາງທຸກຄົນ ເພາະວ່າມີນາໄປກຣີດຢາງວານນີ້ນະ. ມີນາໄປຢອດຢາງແລ້ວປະມານ 10-20 ນາທີເລີຍທຸກຄົນ ພໍດີຝົນຮ່າລົງມາບັກແຮງໆທຸກຄົນ. ພາກັນໄປນັ່ງຫຼິ້ນຢູ່ທາງນອກຫັ້ນແຫຼະ ເພາະວ່າຖ້າຝົນອັນນັ້ນລະຊິເຂົ້າມາທຸກຄົນເນາະ. ປ້າ ແລ້ວແບບມີນ້ອງເພິ່ນຫຼິ້ນໂທລະສັບຢູ່ລະ ມັນໃກ້ໆກັບດອກໄຟ ແບບສາຍໄຟທຸກຄົນ ມັນມີໄວຟາຍເດ້. ຟ້າເກືອບຜ່າພວກມີນາທຸກຄົນ ພາກັນໂດດເຂົ້າໃນເຮືອນໝົດເລີຍນະ ຈົນວ່າສັ່ນໝົດເລີຍ. ເບິ່ງອັນມືນ້ອງເພິ່ນຈະວ່າແບບເປັນທຸກຄົນ ແບບວ່າມືມັນມື່ນມືທຸກຄົນ ເພາະວ່າໄຟດູດທຸກຄົນເນາະ ເພາະວ່າມັນມາຕາມສາຍເລີຍນະ. ປ້າ ມີນາວ່າແບບເກີດມາຫາກໍເຄີຍເທື່ອດຽວທຸກຄົນ ທີ່ວ່າເກືອບຟ້າຜ່ານະ ຈົນສັ່ນໝົດເລີຍນະທຸກຄົນ. ບໍ່ຮູ້ຊິເຮັດຫຍັງເລີຍ ຊິມາເຮືອນກໍບໍ່ກ້າມາ ເພາະວ່າຟ້າຮ້ອງ ຟ້າອັນແຂກກໍແທ້ທຸກຄົນເນາະ. ໄວຟາຍກໍຈະຫຼິ້ນບໍ່ໄດ້ ໄຟອັນແບບຝົນຕົກແຮງແລ້ວຟ້າຜ່າໄດ້ ກໍຄືໄຟອັນໄວຟາຍຫຼິ້ນບໍ່ໄດ້ເລີຍທຸກຄົນ. ແລ້ວກໍສະວິດໄຟໃນເຮືອນກໍຄືລັ່ນລົງໝົດເລີຍ ຈົນຕົກມາຈົນຮອດເຊົ້າທຸກຄົນເນາະ. ຕອນນີ້ 8 ໂມງ ຕັ້ງຕົກຕັ້ງແຕ່ 10 ໂມງຕອນດຶກ ຈົນຮອດ 8 ໂມງເຊົ້າ ຍັງບໍ່ເຊົາເທື່ອ. ຕອນນີ້ກໍຍັງຕົກມາຢູ່ທຸກຄົນ ຕົກມາແບບຝົນລິນຫັ້ນນະທຸກຄົນ. ຄັນວ່າຝົນລິນແລ້ວກໍຄືມັນບໍ່ເຊົາເລີຍເນາະ. ປານນີ້ບໍ່ແມ່ນນ້ຳຖ້ວມນາແລ້ວບໍ? ອ້ອມສັກກໍເຂົ້າໄປນອນນາແຕ່ມື້ຄືນນີ້ທຸກຄົນເນາະ. ມື້ວານນີ້ກໍບໍ່ໄດ້ກຣີດຢາງ ມື້ນີ້ກໍບໍ່ໄດ້ກຣີດອີກ ເພາະວ່າຄິດວ່າຢ້ານຝົນຊິຕົກ. ດຽວຕອນນີ້ກໍຄືຊິເອົາເຂົ້າໄປສົ່ງພໍ່ສົມສັກຢູ່ນາທຸກຄົນເນາະ ຢູ່ສວນຢາງ. ແລ້ວມີນາກໍຊິໄປຫາໜໍ່ເດ້ ເພາະວ່າມີນາຮູ້ສຶກຢາກກິນແກງໜໍ່ທຸກຄົນ ຢາກກິນແກງໜໍ່ກັບຕຳບັກຫຸ່ງທຸກຄົນເນາະ ຕອນສວຍຮ້ອນໆ ສົດໃສນະ. ບໍ່ໄດ້ກິນແກງໜໍ່ດົນເຕີບລະ ດຽວຊິມາແກງໃສ່ປາໝຶກທຸກຄົນເນາະ. ດຽວຖ້າເບິ່ງຄລິບແກງກັນ. ແຕ່ວ່າຕອນນີ້ດຽວປະ ອອກໄປກ່ອນ ພໍ່ສົມສັກກະດຽວຊິຫິວເຂົ້າລະ. ແມ່ຄູນກະໄປສົ່ງໄທເກີເມື່ອກີ້ເນາະ. ດຽວອອກໄປ ດຽວໄປເລາະເບິ່ງທຸກຄົນເນາະ ວ່າຊິໄປຫາທາງໃດ. ແລ້ວກະຊິເລາະຫາຕາມແຄມທາງໄປ ເພາະວ່າໜໍ່ແຄມທາງນີ້ນະ ເຫັນກະຫຼາຍຢູ່ທຸກຄົນ. ແລ້ວກະມີແຕ່ໜໍ່ໃຫຍ່. ຄັນຖ້າສົມມຸດຍາມນີ້ ຄັນວ່າຊິກິນອີ່ຫຼີ ກະຕ້ອງແບບເປັນໜໍ່ນະທຸກຄົນເນາະ ຕ້ອງແບບໄປຂຸດເອົາຫັ້ນນະ ຕ້ອງຂຸດເອົາໜໍ່ໃນດິນ ມັນຈັ່ງແຊບຍາມນີ້ນະ. ຍາມນີ້ກໍຄືບໍ່ອຶດໜໍ່ເລີຍທຸກຄົນ ໃຜຢາກກິນໜໍ່ມາຍາມນີ້ ໜໍ່ຂຶ້ນຫຼາຍໆທຸກຄົນເນາະ. ເລາະໄປຕາມແຄມທາງກໍຫຼາຍ ເລາະແບບໄປທີ່ແບບເຮົາມັກໄປຫາກໍຫຼາຍທຸກຄົນ. ແລ້ວກະໜໍ່ໄຜ່ ໜໍ່ໄຜ່ ໜໍ່ນ້ຳມັນໝູ ໜໍ່ໄຜ່ນ້ຳມັນອີ່ຫຍັງກໍຫຼາຍທຸກຄົນເນາະ. ຕາມແຄມນ້ຳຊານນີ້ກໍມີໜໍ່ຫຼາຍຄືກັນ ແຕ່ວ່າມີນາບໍ່ໄດ້ໄປຫາຈັກເທື່ອ ມີແຕ່ແມ່ຄູນມັກໄປຂຸດ. ມີນາມັກກິນແບບໄປຫາໜໍ່ນ້ອຍ ໜໍ່ນີ້ຫັກ ແລ້ວກໍແກງຊີ້ນະ. ໄປ ດຽວອອກໄປກັນທຸກຄົນ ດຽວໄປເບິ່ງທຸກຄົນເນາະ. ນີ້ມີນາຊິໄປເບິ່ງ ເພາະວ່າພໍ່ສົມສັກບອກວ່າທາງເຂົ້ານາກໍຄືເຂົ້າບໍ່ໄດ້ທຸກຄົນ ເພາະວ່ານ້ຳຖ້ວມໝົດເລີຍ ທີ່ອັນທີ່ເປັນໜອງໃຫຍ່ໆຫັ້ນນະທຸກຄົນ. ແຕ່ວ່າເຮົາຊິອ້ອມໄປອີກທາງໜຶ່ງເນາະ ອ້ອມໄປເຂົ້າທາງຫຼັງສວນຢາງພຸ້ນ. ພໍ່ສົມສັກວ່າໄປບໍ່ໄດ້ເລີຍວ່າຊັ້ນ ນ້ຳຖ້ວມພຸ້ນນະ. ພໍ່ສົມສັກວ່າຮອດພີ້ນະ ຮອດແອວພໍ່ສົມສັກວ່າຊັ້ນ. ພໍ່ສົມສັກວ່າ ພໍ່ສົມສັກເອົາລົດຂ້າມມາ ລົດພໍ່ສົມສັກຫັ້ນເກືອບອັນນັ້ນທຸກຄົນເນາະ ເກືອບເພ ລົດແຮງແບບວ່າເຫຼືອແຕ່ຮາງຢູ່ແລ້ວທຸກຄົນເນາະ ເພາະເອົາໄປບຸນ້ຳອີກຊີ້ນະ. ໄປ ດຽວເຮົາໄປເບິ່ງກັນທຸກຄົນເນາະ ຄັນຖ້າວ່າໄປບໍ່ໄດ້ກະໄປເຂົ້າທາງຫຼັງພຸ້ນ. ໄປ ດຽວໄວ້ເຈີກັນ ເຮົາອອກໄປເດີ. ດຽວເບິ່ງທາງເຂົ້ານາທຸກຄົນ ມັນຊິເປັນ ເອົ້າ ແຮ່ມັນຕິ ໂອ້ ປ້າ ໂອ້ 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 ມັນໃຫຍ່ ດຽວເຮົາຫັກກ່ອນ ປ້າ ຄົນດຽວມັນຊິຫັກເອົາໜໍ່ຫັ້ນໄປ. ນີ້ກໍມີເດ້ ໜໍ່ສອງສາມໜໍ່ພຸ້ນນະ. ເອົາແຖວນີ້ເນາະ ໄປບໍ່ໄດ້ເທື່ອນີ້ນະ. ເຮີ້ຍ ໄດ້ບໍ່? ໄດ້ຢູ່ເນາະ ລອງເບິ່ງດູ. ສະແດງວ່ານ້ຳມັນແຫ້ງໂຕນີ້ນະ. ໂອ້ ເຮີ້ຍ ເຮີ້ຍ ລົງບໍ່? ໂອ້ຍ ໂອ້ຍ ສະປອງ. ໂອ້ຍ ດັບ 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 ຕາຍ ຕາຍ ນບໍ່ໄດ້ຍ້ອນຫຍັງບໍ່ ຍ້ອນວ່າມັນຂີ້ຕົມນີ້ນະ. ໂອ້ ທຸກຄົນ ໄດ້ ໄດ້ ໄດ້ຢູ່ນີ້ ເກືອບລົ້ມນະ. ໂອ້ ມີນາຍເກືອບລົ້ມທຸກຄົນ ບຸເດ້ບຸວ່າ ວ່າ ມື່ນເລີຍ ທາງມື່ນມາໄດ້ເນາະ. ມັນອັນນັ້ນ ມັນຂີ້ຕົມ ມັນລົ້ມ ໂປ້ ແຕ່ອາບຄັກຂະໜາດນີ້ເນາະ. ມັນໂຕນອາບມື້ນັ້ນ ອັນ ເຂົາເຈົ້າມາດຳນາ ເຂົາເຈົ້າມາໂຕນອາບນີ້ເລີຍທຸກຄົນ. ປ້າ ຕົວແລ້ວອອກຫັ້ນນະ. ໂອ້ ເມື່ອກີ້ລົດດັບເທື່ອໜຶ່ງກໍເມື່ອກີ້ເນາະ ມັນເລັ່ງອີກເນາະ ມັນວ່າ ມັນບໍ່ໄດ້ແຮງຊື່ວ່າ ຄັນລົດດັບເມື່ອກີ້ແມ່ນຈັກເພແລ້ວຫັ້ນນະ ນ້ຳເຂົ້ານະ. ເລັ່ງຕະຫຼອດ ເກືອບອັນນັ້ນ ເກືອບຫງາຍຫຼັງລົງ ຈົນເປື້ອນໝົດ. ຫງາຍຫຼັງກໍເອົາຕັ້ງຄຶງໄວ້ຊື່ ກໍມັນມີໂທລະສັບກັບມັນມີພາວເວີແບັງຢູ່ທົ່ວກະເປົາ ກໍເລີຍວ່າຄຶງໄວ້. ໄດ້ ໄດ້. ໂອ້ ຕາຍ ນ້ອງໄປປີກ ດຽວລົງໄປຢ້ຽມເບິ່ງນາຈັກໜ້ອຍເພິ່ນເນາະ. ດຽວລົງໄປລອງຢູ່ນຳເບິ່ງນາ. ອູ້ ໄປ ດຽວເຂົ້າໄປສົ່ງພໍ່ຄຳສັກກ່ອນທຸກຄົນ. ໄປ ດຽວລົງໄປເລາະເບິ່ງນາຈັກໜ້ອຍທຸກຄົນເນາະ. ຕັ້ງແຕ່ດຳມາ ໂອ້ ຜູ້ຈຶ່ງຕັບມື່ນແທ້. ຄືໄດ້ຢາກຫົວເມື່ອກີ້ຢູ່. ລົ້ມງ່າຍມາກເນາະ ຢູ່ແຕ່ເບິ່ງ ຢຽບແລ້ວພໍດີລົ້ມພະລຸດອອກມາຊີ້ເລີຍນະ ເກືອບຫງາຍຫຼັງລົງ ຫງາຍຫຼັງລົງ. ບອກເລີຍ ໂທລະສັບກັບອັນນີ້ປິວໄປໝົດເລີຍນະນີ້ນະ. ນ້ຳສ້າງຄືຊິເຕັມບໍ່ລະຫັ້ນນະເນາະ. ເຂົາບອກສັກໂຕໃສ່ໝວກຫັ້ນ ໂຕແຫ້ງກໍມີພຸ້ນເນາະ ແບບວ່າມັນບໍ່ປຽກໝົດຫັ້ນນະເນາະ ປຽກແຕ່ບ່ອນອັນປັກລີນຫັ້ນນະ. ຄັນວ່າກີດກໍໄດ້ຢູ່ ແຕ່ວ່າມັນຫາກເປື້ອນ ມັນເປື້ອນ ມັນສ້າ. ແມ່ທຸກຄົນ ຢ່າງ ຟ້າແດດອອກ ແມ່ນ ຄັນແດດ ຟ້າບໍ່ແດດ ແຕ່ວ່າຕອນນີ້ຝົນຍັງຫຍ່ອຍຢູ່. ລົງໄປເບິ່ງນາໃຫ້ເພິ່ນທຸກຄົນ. ສຽງນ້ຳສ້າງບັກແຮງເນາະ ນ້ຳສ້າງກໍຊິຂຶ້ນໃຫ້ ເນາະ ຄືຊິຂຶ້ນ ເພາະວ່າມັນຕົກແຕ່ 11 ໂມງ 10 ໂມງມື້ຄືນນີ້ທຸກຄົນ ຕົກບັກແຮງເນາະເນາະ ຈຳເຊົ້າ ຈະມາຈຳຕອນນີ້ນະທຸກຄົນນະ. ຟັງແຕ່ສຽງແລ້ວນ້ຳສ້າງແຮງບໍ່ແຮງນະ ບໍ່ໄດ້ລົງໄປເບິ່ງນ້ຳສ້າງຢູ່ອັນລຸ່ມພຸ້ນເນາະ. ເບິ່ງບໍ່ ຄືຊິຈຸພຸ້ນເລີຍເນາະ. ເຂົ້າເລີ່ມກ່ຽວ ທຸກຄົນ ຝົນຝອຍ ນີ້ ຄັນຖ້າວ່າໄດ້ເວລາເອົາຢາງອອກໄປໃຫ້ອັນນ້າສາວເພິ່ນກໍໄດ້ມາຂຸດອັນນີ້ທຸກຄົນ. ຕອນນີ້ພໍ່ຄຳສັກຕິດ ແຕ່ຍັງບໍ່ທັນໝົດເທື່ອນະເພິ່ນເນາະ. ບໍ່ມີນາວ່າຊິມາເລາະຕິດອີກຢູ່. ເບ້ຍລະ 10,000 ກີບທຸກຄົນ 100 ເບ້ຍກໍ 100,000 100 ເບ້ຍກໍ 100,000 10 ເບ້ຍກໍ 100,000 100 ເບ້ຍກໍລ້ານໜຶ່ງ. ມີນາວ່າ ຖ້າມີຄົນມາຈ້າງຂຸດເບ້ຍຢາງນີ້ ມີນາຊິໄປຂຸດທຸກຄົນ ໄປຈ້າງຂຸດເບ້ຍລະ 1,500. ອ້າ ຄືແຮງແທ້ເພິ່ນນຳນະເນາະ ມັນຄືແຮງ ຟັງສຽງເນາະ. ໂອ້ ຄວາມຈິງນີ້ນ້ຳສ້າງມັນເຂົ້າເດ້ ແຕ່ວ່າພໍ່ຄຳສັກຕ້ານໄວ້. ເພິ່ນວ່າເຂົ້າບໍ່ ເຂົາວ່າເຂົ້າ ເຂົາວ່າ ສຽງຕັດຫຍ້າຫວາ ແມ່ນລະບໍ່? ປ້າ ສຽງສາຍບັກແຮງ. ໂອ້ ສຽງໂຕອຶ່ງ ໂຕກົບ ໂຕຂຽດທຸກຄົນເນາະ. ພໍ່ນະວ່າອຶ່ງລົງ ອັນລົງຫຼາຍກວ່າເພິ່ນວ່ານະ. ອໍ ຄັນມາຈັບເອົາຄືຊິຄັກເນາະ ຕົ້ມອຶ່ງທຸກຄົນ ຜູ້ສາວກິນອຶ່ງຫັ້ນນະ ຕົ້ມອຶ່ງຄັກໆນີ້. ໂອ້ ເຂົ້າກໍງາມເດ້ເນາະ. ນີ້ ພໍດີດຳໄວ້ແລ້ວກໍພໍດີຝົນຕົກມາໃສ່ທຸກຄົນ. ແບບບໍ່ເອົານ້ຳເຂົ້າຫຼາຍ ເພາະວ່າກ້າເຮົາມັນກໍສັ້ນເດ້. ຄັນວ່າປ່ອຍນ້ຳເຂົ້າຫຼາຍນີ້ ນ້ຳຖ້ວມກ້າມັນເລີຍນີ້. ຊະແມ່ປີວ່າອັນ ແມ່ປີວ່າກ້າ ແມ່ປີວ່ານ້ຳຖ້ວມກ້າວ່າບໍ່ ວ່າບໍ່ ອີ່ແມ່ວ່າຊ້ອມ ບໍ່ໄດ້ຖ້ວມກວ່ານີ້ເນາະ. ເລກາຍັງເຫັນໝົດຢູ່. ຂໍສຽງໂຕອຶ່ງຮ້ອງຢູ່ທາງນັ້ນນະ. ປີກ່ອນນະ ຄວາມພວກມີນາດຳຫັ້ນນະ ຖີ່ ຄວາມຖີ່ ແລ້ວກະຖີ່ ແລ້ວກະໃສ່ຫຼາຍເນາະ ປີກາຍທຸກຄົນ ເອົາປີກ່ອນຫັ້ນນະ ຕອນທີ່ດຳເອງທຸກຄົນ ບໍ່ໄດ້ໃສ່ໜ້ອຍປານນີ້ເດ້ທຸກຄົນ ເພາະວ່າປີກາຍຫັ້ນສັກສາມກະສອບ. ປີກ່ອນ ປີກາຍມີນາບໍ່ໄດ້ຢູ່. ໂອ້ ນີ້ເດ້ ນີ້ເດ້ ກ້າມັນຈົມນ້ຳ. ປີກ່ອນສັກສາມກະສອບແບບດຳເອງອີກທຸກຄົນ. ໂອ້ ເປັນທິດປາຍພຸ້ນນະ. ຄຶດຫາຕອນນີ້ແລ້ວແບບງໍຂະໜາດເລີຍທຸກຄົນ. ດຳບໍ່ໄປບໍ່ມານະທຸກຄົນເອີຍ. ເບິ່ງ ຫຼຽວເບິ່ງກະເຫັນແຕ່ໜ້າກັນສອງສາມຄົນໄປນັ້ນກະ ບາງມື້ກະມີຄົນມາຊ່ອຍໄດ້ສີ່ຫ້າຄົນ ຫົກເຈັດຄົນຊີ້ນະ ກະຍັງບໍ່ແລ້ວເດ້ທຸກຄົນ. ຫົກເຈັດຄົນນະ ໄຮ່ນີ້ຍັງບໍ່ແລ້ວນະທຸກຄົນເອີຍ. ລວມເຂົ້າພວກມີນາຫັ້ນ ມື້ຕອນນັ້ນເປັນເຈັດຄົນນະ ໄຮ່ນີ້ຍັງບໍ່ແລ້ວ ພວກມີນາຍັງໄດ້ມາດຳຊ້ອນອີກ. ບັດເຂົາເຈົ້າມາຮັບເໝົາເຈັດຄົນແລ້ວໝົດເລີຍ. ດຳໄວປັບປັບປັບ. ຄັນວ່າໃຫ້ມີນາໄປຮັບຈ້າງນຳນີ້ ມີນາບໍ່ໄຫວທຸກຄົນ. ໄປ ດຽວ ໂອ້ ໂຕຂຽດຕາຍ. ຄືຊິມີຂຽດຫຼາຍເນາະ. ຕາຍອີ່ຫຼີຫວາ? ເອົາ ຍັງບໍ່ຕາຍເດນີ້. ໂອ້ ເປັນອີ່ຫຍັງ? ໂອ້ ຖືກອີ່ຫຍັງກັດຫວາ? ໂອ້ ນ້ຳສາດວັງແຮງ. ໄປທຸກຄົນ ດຽວອອກໄປເລາະເບິ່ງໜໍ່ທາງນອກກັນ. ດຽວຊິອອກກັບທາງນັ້ນເອົາ ທາງນີ້ບໍ່ກ້າໄປລະ. ໄປ ດຽວໄປຫາໜໍ່. ໂອ້ ໃຫຍ່ແທ້ ເຂົາເອີ້ນ ໂຕນີ້ແຊບບໍ່? ແກ່ບໍ່ແກ່ນີ້? ຈະແກ່ໃຫ້ກ່ອນ. ແກ່ ໄປຊອກໜໍ່ບັກຫຍັງ ດຽວໄປເອົາຢູ່ທາງເຂົ້າອີກທຸກຄົນ. ວ່າຊິເລາະເຄຍເບິ່ງໜໍ່ຢູ່ນີ້ ຄືຊິບໍ່ມີເນາະ. ບໍ່ມີຫຍັງ. ຫວານເຫັນຢູ່ສວນໝາກທອງທີ່ມີນາໄປປູກຢາງທຸກຄົນ. ຕົ້ນໜຶ່ງຫັ້ນມີສີ່ຫ້າໜໍ່ກຳລັງແມ່ນຂຶ້ນມານະທຸກຄົນ. ເຍີະຫວາ? ແຕ່ຊ່ຳນີ້ເລີຍ ນີ້ບໍ່ມີ ມັນກຳລັງແມ່ນຫົວຂຶ້ນມາ. ໄປ ໄປເລາະທາງສອງ ໄປຊອກໜໍ່ລະ. ເຫັນໜໍ່ທຸກຄົນ ນີ້ມາທາງນີ້ ແຕ່ອີກໜໍ່ໜຶ່ງນີ້ເນາະ. ໂອ້ ສາມໜໍ່ພຸ້ນນະ. ໂອ້ ກຽມກ່ອນ ກຽມກ່ອນ ໜໍ່ນີ້ຕົ້ມແຊບ ຫວານເລີຍເນາະ ມັນຈົນລ່ອນເລີຍເນາະ. ຖ້າແມ່ຄູນມາໃໝ່ນະທຸກຄົນ ເຄຍຈົນແລ້ວ ຄູນເຮັດນະ ແຕ່ວ່າໄດ້ໜໍ່ນະ ບໍ່ໄດ້ເຄຍຫຼາຍເດ້. ເດ້ ໂອ້ ໃນນີ້ເດ້. ນີ້ ໂອ້ ໂອ້ ຫຼາຍເລີຍ ນີ້ ມີອີກ. ສີ່ຫ້າໜໍ່ນະ. ເອີ ເຄຍມັນມີອີກເດ້ນີ້. ສັບເອົາກ່ອນແມ່ ສັບອັນນີ້ກ່ອນແມ່ ວິທີ ເອົາມັນເປັນໜໍ່ຕາຊິກະເອົາກະບໍ່? ເອົາ. ໂອ້ ບັກແຂງ. ສັບໜໍ່ໄປຊັ້ນ ເບິ່ງ ເຊຍດູອອກມາດູ. ມັນແກ່ນະໂຕນີ້ນະ ເດ້ ແມ່ ແຂງໝົດ. ບໍ່ໄດ້ ບໍ່ເອົາ ບໍ່ເອົາໄປຊັ້ນນະ ບໍ່ເອົາ ບໍ່ເອົາ ຖິ້ມເລີຍ. ໂຕນີ້ກະໄດ້. ພຸ້ນໜໍ່ນະ ມາສັບໂຕມັນອ່ອນຕົວ ສັບແຄ່ນີ້ກັນ. ຕາຍ ບໍ່ໄດ້. ເອົາມີດເອົາບໍ່? ຕັດເອົາບໍ່? ເບິ່ງອັນນີ້ ອັນນີ້ສັບດູ. ສັບນະ ບໍ່ຕ້ອງມາພີ້ນະ. ຈັບ ຈັບ ລ້າງມືກ່ອນ ເປື້ອນໝົດ ຫຼາຍຂະໜາດ. ໂອ້ ພຸ້ນນະ ໂອ້ ແກ່ເລີຍນະ. ມັນແກ່ຫຍັງວະນະ ສັບຍາກ. ສັບເອົາປະມານນັ້ນແຫຼະ. ອາຫານຄົນນອນ. ມັນຈະໜໍ່ໃຫຍ່ເນາະ. ລອງຂີ້ເຄຍມາທາງນີ້ ຕ້ອງໄປຈັບຊ່ວງເຂົ້າມານຳ. ໂອ້ ຍຸງກໍຫຼາຍທຸກຄົນເອີຍ. ບໍ່ມີແຕ່ຮາກຫວາ? ໃຫ້ເພິ່ນລອງເຄຍເບິ່ງແຖວນີ້ ເຄຍເບິ່ງແຖວນີ້. ກຳລັງຊິຂີ່ລົດໄກທຸກຄົນ ຫຼຽວເບິ່ງ ເຫັນໜໍ່ແມ່ນ ໜໍ່ໃຫຍ່ເດ້. ໂອ້ ເຄຍເບິ່ງແຖວນັ້ນກໍມີອີກເນາະ. ຕົ້ມເປັນດ້ວງກະຄັກນະເພິ່ນໜໍ່ນີ້ເນາະ. ຕົ້ມເປັນອັນນັ້ນເລີຍທຸກຄົນ ໜໍ່ຂາວຈັ່ງຊີ້ນະ. ເພິ່ນໜໍ່ຫຍັງເພິ່ນ? ໜໍ່ຫຍັງນີ້ນະ? ໜໍ່ເຫຍ ໜໍ່ເຫຍ ໜໍ່ຊອດ ຊອດພຸ້ນຊອດພີ້ວ່າເດ້. ນັ້ນແຫຼະ. ແກ່ຄັກ ແມ່ນ ມັນເປັນໜໍ່ອັນນັ້ນເດ້ ໜໍ່ຕາຫັ້ນນະ. ມັນບໍ່ແມ່ນໜໍ່ໃນດິນອັນນີ້ນະ. ແມ່ນບໍ່? ມັນເປັນໜໍ່ຕາຍທີ່ແບບວ່າມັນຂຶ້ນມາຈາກໄມ້ອີກຕື່ມບັດໜຶ່ງນະທຸກຄົນ. ຄັນໜໍ່ໃນດິນນີ້ຂຸດຈອບໆນີ້ ໂອ້ ຂຸດເອົາທາງໃນພຸ້ນເນາະ ແຊບຫວານຂະໜາດເລີຍ. ໄປ ໃຫ້ລະ ລອງເຄ່ຍໝ່ອງນີ້ດູ ເຄ່ຍໝ່ອງແຖວນີ້ນະ ມີຢູ່ບໍ່? ຄືວ່າແມ່ນຈຸພູເຈັນເພັນຢູ່. ໜໍ່ຕາຍນະ. ໂອ້ ອັນນັ້ນກໍແມ່ນຫອຍຄົນເອົາບໍ່ພຸ້ນນະ. ໜໍ່ນີ້ ນີ້ນະ ແຫຼະ ແມ່ນຈະໜໍ່ນັ້ນແຫຼະ ໜໍ່ຕາຍ. ມັນນ້ອຍໆ ໃຊ່ແກ່ ໃຫ້ມັນຂຶ້ນມານີ້. ເອົາເຄ່ຍໝ່ອງແຖວນີ້ດູເບິ່ງດູ. ວ່າແມ່ນຢູ່ ຫັ້ນມັນໜໍ່ໃນດິນແມ່ເນາະ ຄັກສຸດແລ້ວເນາະ. ໄປ ໄປເລາະຫັກໜໍ່ອີກທຸກຄົນ ໄດ້ສີ່ຫ້າໜໍ່. ເຫັນນະ ມີຢູ່ຫວາ? ຫັກເອົາ ຫັກເອົາ ມາແກ່ແລ້ວນະ. ໂອ້ຍ ສຸກປານນີ້. ໂອ້ຍ ຍາກເລີຍ. ສອງ ນີ້ຈະເອົາຢູ່ຫວາ? ໄປແລ້ວ. ຫັກເອົາຫຍັງ? ບອງນ້ອຍແຫຼະແຊບ. ສາມ ນີ້ຕົວໜຶ່ງ ຕົ້ນນານີ້. ນີ້ຫວາ? ຕ້ອງຫັກເອົາແກ່ຫຼາຍ. ໂອ້ ນີ້ ໂອ້ ດຽວເຮົາໄປເອົາຢູ່ອັນອີກອະ ອັນນັ້ນເນາະ. ໄມ້ອັນນັ້ນເຮົາທາງເຂົ້ານະ ອັນນີ້ ຈະເອົາຊອກເອົາແຕ່ໜໍ່ໃຫຍ່ໆ ທຸກຄົນ. ຍາມນີ້ໜໍ່ຫຼາຍນະ. ບໍ່ເລືອກເດ້ຍາມນີ້ ເນາະ ໄດ້ເລືອກໜໍ່ຍາມນີ້ຫັ້ນນະ ເລືອກຊິເອົາໜໍ່ໃຫຍ່ໜໍ່ນ້ອຍ. ໄປ ດຽວໄປເອົາທາງນັ້ນຕໍ່. ໄປ ໜໍ່ໃຫຍ່ຂະໜາດ. ໂອ້ ຕົວກວ້າງເອົາຢູ່ຫວາ? ນີ້ພີ່ເດ້. ຕົວນີ້ ຕົວນີ້ ຕົວກວ້າງມັນຈັບຢູ່ນີ້ ສາມໜໍ່. ອູ້ ສອງໂຕ ຕົວນີ້ກະສອງໂຕ ຕົວກວ້າງ. ແມ່ນຍາມມັນບໍ່? ເອົາຈັກມັນໄດ້ໄໝ? ຈັບເດີ ຊິຫັກໃຫ້. ໂອ້ ໜໍ່ໃຫຍ່ແທ້. ເບິ່ງດູ ເອົາບັກໃຫຍ່ ເອົາໄໝ? ເປັນຫຍັງ? ຈະຫາເອົາແກ່ ອໍ ເດ້ ໂຕນັ້ນນະ ເດ້ ເອົາ ບໍ່ແມ່ນ. ນີ້ບໍ່ເອົາກໍໄດ້ໂຕນີ້. ພໍອ້າຍກໍຫັກເອົາແກ່ໄປນະ ເພິ່ນວ່າອ້າຍ. ບໍ່ໄດ້. ຈະບອກນັ້ນກໍຕັດເອົາລຳໄມ້ໃຫ້ໄປເລີຍນະ. ໂອ້ ໃຫຍ່ແທ້ ມັນຊິແກງແຊບຢູ່ບໍ່ເຕີຍ? ຮະ? ໂທລະສັບເປັນຈັ່ງຊີ້ເລີຍ ບາດດຽວເຊັດກ້ອງກ່ອນ. ໂອ້ ມັນແມ່ນໃຫຍ່ເປັນກິໂລເນາະ. ໄປ ດຽວໄປແວ່ເອົາຢູ່ພຸ້ນ ແລ້ວກະເອົາໄປປອກໄປຕົ້ມ ຖ້າແກງຕອນສວຍທຸກຄົນ. ແລ້ວຊິແກງຕຳບັກຫຸ່ງແຊບໆນີ້ນະ ແກງໃສ່ປາໝຶກເນາະ. ໄປ ໄປທຸກຄົນ ປອກອ້ອມ ປອກເປືອມັນຄືຊົງ ປອກໜໍ່ອອກໜ້ອຍໜຶ່ງເນາະ. ດຽວໄປ ໂອ້ ໜໍ່ນັ້ນ ປາກໃຫຍ່ ປາກໃຫຍ່ ນີ້ຊິເລາະໄປ ໄປຫານັ້ນພຸ້ນ ໄປຫາທາງເຂົ້າປະຕູພຸ້ນ. ມັນເຂົາເຈົ້າເຮັດໄຮ່ນະທຸກຄົນ. ໄອ້ບໍ່ໄດ້ລະວ່າ ເຮັດໄຮ່ ແຕ່ວ່າປູກຢາງໃສ່ອັນນີ້ນະ. ເອົາການຄຽດ ຕອນມາຄຽດອັນ ຄຽດເລື່ອງອອກທຸກຄົນ ແຕ່ວ່າຄຽດອັນນັ້ນບັກກະລອຍ ຄຽດອີ່ຫຍັງເກາະ ຄຽດອີໂມເນາະ. ໂອ້ ເຂົາເຈົ້າສັກເຂົ້າໄຮ່ ເອົາ ຄືສັກບໍ່ພ້ອມກັນ ທາງນັ້ນຄືຍາວ ທາງນີ້ຄືສັ້ນຢູ່. ຄຽດຕະກົບ ເນາະ ຢູ່ນອກເນາະ. ຄຽດ ຍາມນີ້ເພິ່ນ ຄັນສົມມຸດວ່າຝົນຕົກແຮງ ຊິມາເລາະເອົາຄຽດ ເລາະເອົາກົບໄດ້ບໍ່? ໄດ້ ແມ່ນບໍ່? ໂອ້ ໜໍ່ນະເຕີຍເດ້ ວ່າມັນຢາກລັກ ແມ່ນເນາະ. ຫຼຽວເຫັນແລ້ວທຸກຄົນ ສ່ອງໄຟໃສ່ຫັ້ນ ໂດດລົງໝົດລະ ໂດດລົງນ້ຳ ຈ້ຳໆ ຈ້ຳໆ. ເບິ່ງທາງໄປ ໂອ້ ງາມ. ດຽວໄປຫັກອັນນັ້ນໜຶ່ງກ່ອນ ເສຍດາຍ. ຍາມນີ້ກໍແມ່ນຍາມເຮັດໄຮ່ເຮັດນາແລ້ວທຸກຄົນເອີຍ. ຍາມນີ້ຄັນແມ່ນໃຜແລ້ວໄຮ່ແລ້ວນາແລ້ວກໍສະບາຍທຸກຄົນ ບໍ່ມີວຽກຫຍັງຕໍ່ຫຼາຍ ນອກຈາກວ່າເຮັດແນວອື່ນເນາະ ເຮັດໄຮ່ເຮັດສວນມັນຕ້ອງມັນຕົນຊີ້ນະ. ນີ້ ໜໍ່ບັກໃຫຍ່ກໍໄປເອົາຫັ້ນສອງໜໍ່. ເພິ່ນຫັກນີ້ເລີຍ ມາເຮັດນີ້ຫັ້ນລະ ອັນນັ້ນ ບໍ່ ເພິ່ນຫັກອັນນີ້ກ່ອນແລ້ວຈັ່ງໄປ. ນີ້ມາເຮັດນີ້ລະ ອັນນັ້ນ ຄິດຫາຕອນລົງໄປເມື່ອກີ້. ປ້າ ຂຶ້ນມາເທິງພີ້ກໍຍັງໄດ້ຍິນສຽງນ້ຳຊານບັກແຮງທຸກຄົນ. ໄປຫັກເອົາຍາວໄດ້ເດີ ຍາວບໍ່ໃຫຍ່ນະ. ອໍ ໜໍ່ຄືໃຫຍ່ແທ້ ພຸ້ນນະ ບັກໃຫຍ່. ຫາອີກພຸ້ນນະ ແຍ່ຢູ່ພຸ້ນນະ. ເອົາ ຄືອອກຢູ່ພຸ້ນ ເອົາ ມີໝູຊະບໍ? ແມ່ນວ່າມີຊຸມທາງນີ້ຫວາ? ໜໍ່ໃຫຍ່ໆຫັ້ນ ໜໍ່ເຂົາບັກຫຼາຍທຸກຄົນ ແຮ່ງກິນໜໍ່ຍາມນີ້ນະ. ແຕ່ວ່າເຮົາກໍເອົາໜໍ່ຊີ້ແຫຼະທຸກຄົນ ເອົາໜໍ່ຍາວຊີ້ແຫຼະ ໄປແກງກິນ. ເອົາບ່ວງເອົາເອີຍຫຍັງໄປແກງ. ເອີ ເອົາແຕ່ປາ. ໜໍ່ອີ່ຫຍັງກໍເພິ່ນອັນແກງ ແກງລະທຸບ ຕ້ອງທຸບກ່ອນນະ. ໜໍ່ດິນ ເອີ ໜໍ່ບອນ. ແມ່ນບໍ່? ເອີ ແມ່ນແຫຼະເນາະ ໜໍ່ບອນທີ່ວ່າເຮົາອັນ ເຮົາໄປເລາະສັບເອົາເພິ່ນເນາະ ເຮົາໄປເລາະຂຸດເອົາເນາະ ເລາະຂຸດເລາະສັບເອົາໜໍ່ນ້ອຍໜໍ່ໃຫຍ່. ທຸກຄົນ ຍາມອັນປີນີ້ບໍ່ໄດ້ກິນລະຕິ ທຸກຄົນເນາະ ໜໍ່ຢູ່ໃນອັນນັ້ນເນາະ ມັນຮົກແລ້ວທຸກຄົນ ແບບມັນຮົກແລ້ວວ່າມັນແກ່ ມັນສຸ້ມໃຫຍ່ໝົດລະ ເຮົາບໍ່ໄດ້ກິນລະ. ປີກ່ອນນະເພິ່ນເນາະ ບັກຫຼາຍເນາະ ເຮົາມາຂຸດເອົາເນາະ. ປີທີ່ມີນາມາທຳອິດນະທຸກຄົນ ປ້າ ບັກຫຼາຍໆ. ປີໄຟໄໝ້ຫັ້ນນະ ກັບນ້ອງຕຸກແດ່ ແມ່ຄູນແດ່ ພາກັນມາເອົານະ. ທຳອິດກໍເອົາແຕ່ໜໍ່ນ້ອຍໄດ໋ ບັດນີ້ເຫັນເຈີໜໍ່ໃຫຍ່ແລ້ວ ມັນຊອກເລາະເອົາໜໍ່ນ້ອຍຖິ້ມ. ຍາມດຽວນີ້ບໍ່ໄດ້ກິນແລ້ວ ແກງກັບຜັກແຊບໆອີກທຸກຄົນ. ທຸບໆ ແລ້ວກໍແກງເປັນຕົວນ້ອຍຫັ້ນເລີຍເນາະ. ໄດ້ກິນເນາະ ວ່າແບບຕອນວ່າ ຕອນຊ່ວງຕອນຕາໄປເຮັດວຽກຢູ່ນຳຫົວໜ້າ ກໍໄດ້ເລາະຫັກເລາະສັບເອົາໄປໃຫ້ຫົວໜ້າຈົນຕານ ໄປແກງກິນ ໜໍ່ນ້ອຍ. ດຽວນີ້ບໍ່ຮູ້ຊິໄປຫາຢູ່ໃສລະ ຫາຢູ່ເທິງໄຮ່ເທິງນັ້ນກໍບໍ່ມີລະ. ເທິງໄຮ່ກໍມີແຕ່ໜໍ່ເຮຍລະເພິ່ນເນາະ. ໂອ້ ໜໍ່ເຮຍແຮງແຊບ ເຫັນບໍ່? ຕົ້ມຊິກ່ຽວກັບພິກອ່ອນໆຢູ່. ປາ ແຕ່ວ່າຊິຫາໄປ ໄປເລາະຂຸດເອົາຫວາ? ບໍ່ ຫັກເອົາ. ເອົາແມ່ນຫວາ? ອໍ ເດ້ເພິ່ນນະ ເພິ່ນນະ ອູ້ ສອງໜໍ່ຢູ່ນີ້ເດ້. ເອົາເລີຍນັ້ນ. ບໍ່ເອົາກໍໄດ້ ນີ້ ເອົານີ້ ນີ້ກໍໄດ້ ໂຕຂຶ້ນໃໝ່ນີ້ເດ້. ໃຫ້ກິນດອນກັບໜໍ່ອັນນັ້ນແມ່ນ ໜໍ່ອັນຫຍັງເກາະ ໜໍ່ໄຜ່ນ້ຳມັນໝູຫັ້ນນະ ອັນເອົາມາເຮັດໝົກກິນນະເພິ່ນເນາະ ແຊບໆເນາະ. ແມ່ຄູນໝົກຫັ້ນນະທຸກຄົນ ຕົ້ມໆ ແລ້ວມາຊອຍ ເອີ ຊອຍໆ ແລ້ວກໍໄປຕົ້ມດີໆນະທຸກຄົນ ແລ້ວກໍມາເຮັດໝົກ ໝົກໃສ່ອັນ ໃສ່ນ້ຳມັນໝູຫັ້ນນະ ໃສ່ໜັງໝູຫັ້ນນະ. ມີນາມັກກິນແຕ່ໜໍ່ ແຕ່ວ່າມີນາບໍ່ມັກຕົວໝູ. ໂອ້ ໄດ້ແຕ່ປາຍ. ປະ ພໍລະທຸກຄົນເອີຍ ຫຼາຍລະ. ດຽວແກງຈົ່ງໃຫ້ຜູ້ອື່ນມາຫາແດ່ ແຕ່ຄັນວ່າຄົນອື່ນມາຫາ ອັນ ເຂົາເຈົ້າບໍ່ເອົາດອກໜໍ່ນີ້ເນາະ ເຂົາເຈົ້າໄປເລາະຂຸດເອົາໜໍ່ພຸ້ນ ໜໍ່ໃນດິນ ໜໍ່ອັນ ໜໍ່ໄຜ່ ໜໍ່ເອີຍພຸ້ນນະ. ແຕ່ວ່າເຮົາຫານີ້ແຫຼະທຸກຄົນ ຢາກກິນແກງຊິ ຮະ ໜໍ່ໄຜ່ເຮັດໝົກແມ່ນເສຍລະ ເຮັດໝົກແລ້ວກໍເອົາມາເຮັດອັນໜໍ່ສົ້ມເນາະ. ໄປ ດຽວມີນາຊິສັບໄປກ່ອນ ອ່ະ ສັບໄປນີ້ ລ້າງມືຫວາ ລ້າງມືກ່ອນໄໝ? ມາ ດຽວສັບອັນນັ້ນອອກທຸກຄົນນະ ເພາະວ່າເອົາເມືອມື້ນີ້ນະ ມັນຊິອັນນັ້ນໂພດ ຫຍຸ້ງຍາກໂພດ. ຍາກກໍ ເອົາອັນນີ້ມາຫໍ່ມື້ນີ້ ນີ້ຢອກປະຍາກກໍໄດ້. ຍົກໄປເຮົາກໍລ້າງເອົາຄືເກົ່າທຸກຄົນ ເປື້ອນໂພດ. ສັບແຕ່ອັນບ້ອງມັນອອກທຸກຄົນ ແລ້ວກໍອັນນັ້ນເອົາໄວ້. ພໍແລ້ວ. ຫຶ? ພໍທີ່ມັນເປື້ອນຄັກເນາະ. ນີ້ຊິເປັນອັນນັ້ນ. ໂອ້ ໜ້າແກງນີ້ສວຍກິນເດ້ ເວົ້າມາແລ້ວກໍຢາກກິນ. ຊິໄປນີ້ມີນາຊິຕົ້ມໄວ້ ຕົ້ມໄວ້ຄັກໆນີ້ ເອົາໄປໃສ່ລາດໝໍ້ມາກິນ. ໂດນ. ຄັນຍາມແລ້ງມາກິນນີ້ເນາະ ຍາມທີ່ແບບມັນບໍ່ມີຝົນ ເພິ່ນອຶດໜໍ່ເນາະ. ອຶດໜໍ່ເດ້ທຸກຄົນ ຢາກກິນໜໍ່ກໍໄປເລາະ. ທ້ອງຮ້ອງລະ ຫິວເຂົ້າລະ. ແຄ່ 8 ໂມງເຄິ່ງ 9 ໂມງແລ້ວຕອນນີ້ 9 ໂມງລະ ຍັງບໍ່ໄດ້ກິນເຂົ້າເຊົ້າ. ດຽວນີ້ກິນເຂົ້າເຊົ້າມື້ນະ ສວຍໆ ທຸກຄົນ. ຄືບໍ່ປອກຢ່າງນັ້ນ ອ່ອນ ອ່ອນເດ້. ສັບນີ້ກ່ອນ ດຽວສັບ ດຽວແລ້ວກໍຊິອອກໄປທຸກຄົນ. ຍັງກໍຫິວເຂົ້າ ຝົນກະລິນເບິດມື້ ປຽກລະ. ໄດ້ກຣີດຢາງອີກບໍ່ທຸກຄົນເອີຍ? ມື້ນີ້ນະ ຈົນຊິຂາຍຢາງລະທຸກຄົນ. 27 ເດ້ມື້ນີ້. ແມ່ນ ມື້ນີ້ 27 ລະ. ອີກສອງມື້ຂາຍຢາງລະ. 28 ອີກມື້ດຽວ 27 28 29 ໄດ້ຂາຍລະ. ຫາກະໄດ້ຢາງຈັກມີດໜຶ່ງທຸກຄົນ ພວກມີນານະ ເພາະວ່າຂາເຮັດນາຫັ້ນບໍ່ໄດ້ກຣີດສອງມີດເນາະ. ແລ້ວກະຝົນຕົກຫັ້ນບໍ່ໄດ້ກຣີດ ແລ້ວກະຝົນລາດຫັ້ນທຸກຄົນ. ອັນມື້ນັ້ນກະໄປຊ່ອຍອັນອ້າຍໂຕ້ຍ ແລ້ວກະບໍ່ໄດ້ໄປ ຝົນລາດ. ແລ້ວກະອີກມື້ນັ້ນມາຝົນລາດໝົດສວນ. ກະມື້ວານນີ້ນີ້ກະໄປຊ່ອຍວຽກອ້າຍໂຕ້ຍ ແລ້ວກະຕອນແລງກະເຂົ້າໄປກຣີດເຄິ່ງໜຶ່ງ ອ້າຍໂຕ້ຍເທພື້ນຫັ້ນ. ເກືອບມື້ຄືນນີ້ເກືອບຝົນລາດຢາງ. ແມ່ນທຸກຄົນ ສ່ຽວຂະໜາດ ວ່າຄັນຖ້າ 9 ໂມງໄປຢອດນີ້ ອູ້ ຕາຍ ຈິບຫາຍເລີຍ ບໍ່ໄດ້ຢາງເລີຍທຸກຄົນເອີຍ. ກຣີດຍາມໃດກໍຝົນຊິລາດຕະຫຼອດທຸກຄົນເອີຍ ກຣີດຢາງຫັ້ນນະ ຈົນບໍ່ກ້າຊິກຣີດໝົດນະເນາະ. ເອີ ຄັນວ່າກຣີດດຳເຄິ່ງດຳໜ້ອຍຊິລະມາລາດ ຍັງວ່າໄຄ ອັນນີ້ແບບກຣີດໝົດສວນລະມາລາດເລີຍນະ ເຫຼືອໃຈສຸດ. ໂອ້ ນ້ອງຕຸກຢູ່ເດ້ນີ້ເນາະ ນ້ອງຕຸກ ພໍດີຍາມນ້ອງຕຸກເມືອ ພໍດີຍາມໜໍ່ຫຼາຍ. ດຽວໄດ້ເງິນຊິຂ້າມໄປຫາລີ້ນອີຕຸກ. ຖ້າໄດ້ເງິນກໍທຸກຄົນ. ມີເງິນກໍຄ່ອຍຊິໄປ ແລ້ວໄປກິນອັນບຸບເຟຢູ່ໄທ ກິນປາແຊລມອນບໍ່? ໄປກິນຢູ່ຮ້ານອັນໄອ້ໂຕ້ພາໄປອັນ ຕອນນັ້ນຫັ້ນນະທຸກຄົນເນາະ ເນາະ ແຕ່ວ່າຕອນນັ້ນຫັ້ນຢູ່ອຸດອນ ເພິ່ນ ໄອ້ໂຕ້ພາໄປເນາະ ແມ່ນບໍ່? ນັ້ນແຫຼະ ກິນຢູ່ຫັ້ນທຸກຄົນ ຮູ້ສຶກວ່າຄຸ້ມຄ່າຂະໜາດ ມີໜ້າຈົນແບບ ເອົາງ່າຍໆ ຄືແບບກິນຈົນແບບວ່າອັນນັ້ນທຸກຄົນ ບໍ່ຮູ້ແນວຊິກິນແລ້ວ ມັນຫຼາຍໂພດນະ ຫຼາຍແທ້ຫຼາຍວ່າ ແລ້ວກໍໄປກິນອັນ ກິນຊາບູກັບອັນນ້ອງຕຸກພາໄປກິນຕອນໄປກຸງເທບຫັ້ນ ອັນນັ້ນກໍແຊບຄືກັນ ແມ່ນ ຊາບູກໍແຊບຄືກັນ. ຢາກໄປເນາະ. ອັນນີ້ລົດ ມັນເປັນນ້ຳອັນນັ້ນເດ້ ມັນກໍເປັນບຸບເຟຄ້າຍໆແບບ ເປັນຄົນເນາະ ອັນນີ້ເນາະ ຄົນລະເທົ່າຫັ້ນເທົ່ານີ້ຊີ້ນະ ແລ້ວກໍໄປຕັກເອົາບຸບເຟກັນ ແບບໄປຕັກເອົາຢາກກິນຫຍັງຊີ້ນະ ແຊບ. ຢູ່ລອງຊາຍນີ້ແມ່ນມີແຕ່ເປັນໂລ ແລ້ວຊິບຸບເຟກໍມີແຕ່ຂອງເຂົາເຈົ້າເຫຼືອເລີຍທຸກຄົນ ຂອງອັນເຂົາເຈົ້າຂາຍບໍ່ໝົດ ເຮັດບຸບເຟ. ຢູ່ນະຄອນຫຼວງກໍມີຄືກັນ ແຕ່ວ່າເຮົາບໍ່ໄດ້ຂຶ້ນໄປທຸກຄົນ ມີຫຼາຍຄືກັນ ແຕ່ວ່າມີໂອກາດຊິຖອນເງິນແລ້ວໄປໄທເອົາທຸກຄົນ. ປະ ແລ້ວລະ. ນີ້ໃນໜໍ່ປາຍນີ້. ໃຊ່ປະ ແອງຄືໄດ້ແຕ່ປາຍ. ເອົາລົງໄປ ຟ້າວປອກ ຟ້າວປອກໄປ. ປາພິມຊິ ປະ ໄປ. ກໍງາມຂະໜາດທ້ອງຟ້າ. ງາມບໍ່? ເບິ່ງວິວນີ້ ມັນອັນນັ້ນເດ້ ແບບວ່າມັນ ວິວງາມຂະໜາດນະ. ອາກາດປອດໂປ່ງທຸກຄົນ. ຄັນຝົນອັນນີ້ໝົດບືເລີຍ ຄັນເປັນອັນນີ້ນະ. ຝົນເນາະ ແມ່ນ ຝົນລິນເດ້. ໄປ ດຽວອອກໄປກັນທຸກຄົນ ດຽວໄປປອກໜໍ່ ແລ້ວກໍຕົ້ມໜໍ່ໄວ້ໄປກິນເຂົ້າ ໄດ້ຫິວເຂົ້າ ໄປ. ກິນເຂົ້າອີ່ມແລ້ວທຸກຄົນ ດຽວມາປອກໜໍ່ຕໍ່ທຸກຄົນເນາະ. ໂອ້ ຫຼາຍແຮງ. ປອກແລ້ວກໍຊິຕັ້ງໄຟຕົ້ມໄວ້ ແລ້ວກໍດຽວຕອນຕົ້ມໄວ້ຕອນສວຍ ແລ້ວກໍຖ້າແຕ່ແກງທຸກຄົນ. ອັນນີ້ມັນຊິ ໂອ້ ຝົນແຮງ ຕົກແຮງກວ່າເກົ່າທຸກຄົນເດີ ແຮງຕົກແຮງ ແຮງຕົກລິນກວ່າເກົ່າຝົນນະ. ເຢັນ ອາກາດເຢັນ. ອອມສັກກະຖ້າກຣີດຢາງ ເບິ່ງຊົງກໍຄືຊິບໍ່ໄດ້ກຣີດງ່າຍດອກທຸກຄົນ ເພາະວ່າຝົນມັນກໍບໍ່ໄດ້ແຮງທຸກຄົນ ແຕ່ວ່າຝົນມັນລິນນະ ມັນລິນຈັ່ງຊີ້ ມັນໜ້າຈະຕົກແບບພຸ້ນແຫຼະພວກນີ້ ຄືຊິບໍ່ໃຫ້ໄດ້ກຣີດຢາງດອກມື້ນີ້ນະທຸກຄົນ. ຂະໜາດພ້ອມສັກໃສ່ໝວກມາຫຍັງແບບຢາກ ກໍຍັງຢາກປຽກຢູ່ເດ້ທຸກຄົນ. ດຽວແກງມາຊ່ວຍຊິຊວນກຸກກິກມາກິນນຳທຸກຄົນເນາະ. ໜ້າຈະຢູ່ເຮືອນຫັ້ນແຫຼະ ຊິຊວນມາກິນນຳ ມາຊ່ວຍກິນຕຳບັກຫຸ່ງກັບແກງໜໍ່ ຕົ້ມຫຍັງໄວ້ທຸກຄົນເນາະ. ອັນນີ້ນະຂາຍເດ້ ຂາຍຫວາ ຄົນຫຼາຍ. ມື້ນີ້ບໍ່ໄດ້ໄປວຽກໄປການຫຍັງເດີທຸກຄົນເອີຍ. ຝົນຕົກກໍເປັນຈັ່ງຊີ້ເດ້ທຸກຄົນ ຝົນຕົກແລ້ວບໍ່ໄດ້ໄປໃສ. ຊິອອກໄປນອກເຮືອນກໍຍັງຍາກໆ ຫັ້ນນະ ມັນຢູ່ຍາກທຸກຄົນເນາະ. ນີ້ ໄດ້ໜຶ່ງອັນແລ້ວ. ໂອ້ ຫຼາຍແຮງ. ກິນເຂົ້າອີ່ມໆ. ແມ່ຄຸນໄປສົ່ງໄທເກີແລ້ວ ໜ້າຈະເຂົ້າທາງນັ້ນເລີຍທຸກຄົນ. ບໍ່ຮູ້ມື້ໃດຈັ່ງຊິໄດ້ໄປແປງນັ້ນທຸກຄົນເນາະ. ໄດ້ຍິນພ້ອມສັກວ່າຊິເອົາກ້ອນຫີນເອົາຫຍັງໄປໃສ່ ແລ້ວກໍໄປແປງທາງເຂົ້າຫັ້ນນະ ເພາະວ່າມັນອັນນັ້ນແຮງ ມັນເຂົ້າບໍ່ໄດ້ຫຼາຍອະທຸກຄົນເອີຍ. ພວກເຮົາແບບ ເຮົາຊິໂຄ້ງໄປທາງນັ້ນໃຫ້ມັນໄກໄດ໋ ໂຄ້ງໄປທາງຫຼັງສວນຢາງຫັ້ນນະ ໄກເຕີບໄດ໋ທຸກຄົນເອີຍ. ໄປແປງນຳກັນທຸກຄົນເນາະ ແປງເອົາກ້ອນຫີນອີ່ຫຍັງໄປໃສ່. ໂອ້ ໄດ້ກິນໜໍ່ວັນບອນນ້ອຍໆ ໂອ້ ຫັກເລີຍ ເສຍດາຍຈັງເລີຍອະ. ຫາ ໜໍ່ໄມ້ນະ ຄິດຮອດນ້ອງຕຸກທຸກຄົນ ຄິດຮອດນ້ອງຕຸກ ແກງໜໍ່ໄມ້ ນີ້ນະ ມັກແກງໃສ່ຜັກຂະແຍງ. ດຽວປອກໜໍ່ກ່ອນທຸກຄົນ ແລ້ວດຽວເອົາໄປຕົ້ມກັນ. ດຽວຕົ້ມໜໍ່ປະໄວ້ທຸກຄົນເນາະ ໜ້າຈະຍັງດົນຢູ່ ເພາະວ່າໜໍ່ເຮົາຫຼາຍແຮງ ເພາະວ່າເຫັນແລ້ວແບບມັນຄັນໃຈທຸກຄົນເນາະ ຫັກມາຫັກມາເລີຍ. ດຽວຖ້າແບບເຫຼືອແກງກະດຽວຊິອັນນັ້ນໄດ້ທຸກຄົນເນາະ ຊິອັນເຮັດເອົາໄວ້ຈຸແຈ່ວກະປິ ແຕ່ວ່າເບິ່ງໜ້າຈະແກງບໍ່ໄດ້ທຸກຄົນເອີຍ. ດຽວຊິຊວນກຸກກິກມາກິນນຳເນາະ ວ່າຊິຕຳບັກຫຸ່ງອີກທຸກຄົນ. ດຽວຕົ້ມປະໄວ້ຫັ້ນ ໜ້າຈະດົນໆເຕີບແຫຼະ ໃຫ້ໜໍ່ມັນແບບສຸກໆດີໆທຸກຄົນເນາະ. ມາ ຄລິບນີ້ນາງຊິຂໍຕົວລາໄປກ່ອນທຸກຄົນ ຄລິບນີ້ໄປຫາໜໍ່ທຸກຄົນເນາະ ບໍ່ໄດ້ໄປຫາດົນໆລະ ມີແຕ່ແມ່ຄູນຫາມາ ແລ້ວກະໄປເອົາຂອງອູມາແກງກັບນ້ອງຕຸກພຸ້ນທຸກຄົນເນາະ. ມາ ດຽວຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ ຝາກທຸກຄົນຕິດຕາມ EP ໜ້າເດີ ບາຍບາຍ.